ປຊື້ອັນນັ້ນພີ່ນ້ອງ ໄປຊື້ນ້ຳໝູກນ້ຳຫວານພີ່ນ້ອງເອີຍ ມາ. ນີ້ແມ່ກະ ບໍ່ລົ້ມດອກ. ໃຫ້ແມ່ກ່ອນ. ໄປໃຫ້ຕາກັບຍາຍ. ສະບາຍດີເດີ. ໂດຍ ສະບາຍດີເດີ. ພີ່ນ້ອງເອີຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງ. ຕໍ່ EP 2 ພີ່ນ້ອງເອີຍ ນີ້ຮຽບຮ້ອຍ ໝາກ ໃສ່ແຫຼະ ອິນ ເອົານີ້ M150 ເພີ່ມພະລັງ ເພີ່ມພະລັງ. ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີເດີຍາຍ. ເຮັດຫຍັງຫັ້ນ? ໂອ້ ກິນໂອວັນຕິນ. ໃສຕາ? ຕາຢູ່ໃສລະຕາ? ນີ້ຝາກໃຫ້ອິນໄປໃຫ້ອັນນັ້ນໄວ້ ໃຫ້ເພິ່ນ. ໄມ້ຂ້ອຍຫັ້ນແຫຼະ. ນີ້ໆ ໃຫ້ M100 ໃຫ້ລາວ. ເປັນໜ້ອຍພຸ້ນ ເຮືອນຊານ. ນີ້ມ້າງອອກເປັນທີ່ຮຽບຮ້ອຍພີ່ນ້ອງ. ໂອ້ ພີ່ນ້ອງເອີຍ ມັນເປັນເສົາ ເສົາກົມ ເສົາກົມ ມັນບໍ່ແມ່ນເສົາແບບສີ່ຫຼ່ຽມຫັ້ນນະ ຄວາມໝາຍມັນ ແມ່ນເສົາສີ່ຫຼ່ຽມ ມັນຢາກສີອັນນັ້ນເດ້ນ້ອງ. ຂຶ້ນບໍ່? ເປັນບໍ່ຂຶ້ນ? ຢ້ານຕົກເດ້. 2 ແມັດພີ່ນ້ອງ 2 ແມັດ 3 2 ແມັດ 4 ຄັບ. ບ່າວຊາຍຄິດໄລ່ນີ້ພໍດີເລີຍກັບແຜ່ນລຽບຊະ ເພາະວ່າເຮົາກະຄວາມສູງນີ້ເອົາປະມານຢູ່ແມັດ 20 ພີ່ນ້ອງ ຄວາມສູງມັນ ແມັດ 20. ແລ້ວກະແອ້ມແປ້ນອີກປະມານສາມແຜ່ນ. ນີ້ບ້ານຢູ່ໃນຫົກເສົາ ເຮືອນຫົກເສົາ. ເຮືອນຫົກເສົາພີ່ນ້ອງເອີຍ. ກະມື້ນີ້ໄດ້ລົງມືມ້າງ ໂອ້ ໂອ້ ພີ່ນ້ອງເອີຍ ເຄື່ອງຫຼາຍອີ່ຫຼີ ເຄື່ອງນີ້. ເປັນບ່ອນຄອກໄກ່ພີ່ນ້ອງເອີຍ. ຕ້ອງໄດ້ຊື້ແຫຼະພີ່ນ້ອງເອີຍ ໄມ້ເສັ້ນນີ້ ເພາະວ່າມັນບໍ່ມີໄມ້ເສັ້ນຊິໃສ່ ໃສ່ເຄິ່ງກາງອັນນີ້ ມັນບໍ່ມີພີ່ນ້ອງເອີຍ. ໂອ້ ໄມ້ເສັ້ນພີ່ນ້ອງ ໃສ່ ຈັ່ງປາງ ວັນນີ້ໄດ້ມ້າງອອກແລ້ວ. ເປັນທີ່ຮຽບຮ້ອຍພີ່ນ້ອງ ມ້າງມື້ນີ້ ມີແຕ່ຄິດໄລ່ແຜ່ນລຽບ ແລ້ວກະແປ້ນ ວ່າຊິຖືກເທົ່າໃດຄລິບນີ້ ຄິດໄລ່ເບິ່ງພີ່ນ້ອງເອີຍ. ໂອ້ຍ ໝາກະເຫົ່າເລີຍຢູ່ພຸ້ນ ນັບແຕ່ເຫັນຄົນ. ກະທ່ອມນ້ອຍເພິ່ນກະຮຽບຮ້ອຍ. ແຜ່ນລຽບ ຖ້າຊື້ກະ ແຜ່ນລຽບນີ້ ສົມມຸດເນາະພີ່ນ້ອງເອີຍ ໃສ່ແປ້ນນີ້ 20 ເຊັນ ມັນກະອາດຊິບໍ່ພໍພີ່ນ້ອງ ເພາະວ່າມັນສູງ. ຖ້າໃສ່ຕັ້ງມັນກະບໍ່ພໍ ຊິໃສ່ຕັ້ງ ແມ່ນບໍ່ເນາະ? ພຸ້ນ ໜ້າມຸມໜ້າມ້ຽວເລີຍ. ໃສ່ຕັ້ງນີ້ກະຊິເສຍແຮງເສຍຫຼາຍພີ່ນ້ອງ ໃສ່ນອນນີ້ເສຍບໍ່ຫຼາຍປານໃດ. ໃສ່ນອນ ເພາະມັນຍາວເນາະ. ຕ້ອງໄດ້ເອົາຂຶ້ນພີ່ນ້ອງເອີຍ ເອົາຂຶ້ນອີກປະມານສາມແຜ່ນພໍດີພີ່ນ້ອງເອີຍ ສາມແຜ່ນພໍດີເລີຍ ເອົາຂຶ້ນ ສາມແຜ່ນພໍດີ. ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ມ້າງຮຽບຮ້ອຍ ຈັກຊິໄດ້ແອ້ມມື້ໃດແລ້ວນີ້. ຍັງລໍຕິດຕາມພີ່ນ້ອງເອີຍ ວ່າຊິໄດ້ແອ້ມມື້ໃດ. ແມັດກະບໍ່ມີ ແມັດກະອັນນັ້ນພີ່ນ້ອງເອີຍ. 10 30 20 ແຜ່ນໜຶ່ງ 40 ສອງ ສາມແຜ່ນພໍດີ ໃສ່ສາມແຜ່ນ. ແມ່ນ ສາມແຜ່ນ ໃສ່ແຜ່ນລຽບແຜ່ນໜຶ່ງ ຍາວໄປເລີຍພຸ້ນ ຈ້ຳກຶກໃສ່ເສົາ. ລວມໝົດນີ້ແຜ່ນລຽບປະມານຢູ່ເຈັດແຜ່ນ ຫຼືວ່າເຈັດແຜ່ນນີ້ແຫຼະ ປະມານນັ້ນແຫຼະ ເຈັດແຜ່ນນີ້ແຫຼະ. ນີ້ກໍໜຶ່ງ ສີ່ ຫົກ ເຈັດ ເຈັດແປດແຜ່ນ ຫຼືວ່າຊື້ແຜ່ນລຽບນີ້ຊື້ເຫຼືອເລີຍຊະ. ຫຼືວ່າຢູ່ນີ້ນີ້ແມ່ນອັດໝົດ ປິດໝົດເນາະ ປິດໝົດ ແລ້ວກໍມາເຮັດເຮືອນຄົວນີ້ຢູ່ນີ້. ເອົາ ເຮັດເຮືອນຄົວຢູ່ນີ້ ມັນຈັ່ງກວ້າງຢູ່ນີ້. ຢູ່ນີ້ມັນກວ້າງ ຖ້າຢູ່ນີ້ນີ້ມັນຊິອັບ ນ້ອງວ່າມັນຊິອັບຢູ່ນີ້. ຕື່ມກັບມັນຮ້ອນອີກນີ້ ຍາມແລງ ຮ້ອນ ມັນຮ້ອນຕື່ມ. ແຕ່ເຮົາປິດໝົດເລີຍ ແລ້ວກໍເຮົາເກາະອັນນີ້ ຕົວນີ້ມາຢູ່ນີ້. ຢູ່ນີ້ນີ້ກໍແຜ່ນໜຶ່ງ ແຜ່ນໜຶ່ງກັບເຄິ່ງນະພີ່ນ້ອງເອີຍ ກັບຢູ່ຫັ້ນກໍແຜ່ນໜຶ່ງກັບເຄິ່ງ. ເພາະວ່າເຮົາມຸງຍາວໄປນີ້ ນີ້ແຜ່ນໜຶ່ງກັບເຄິ່ງ ຕອນນັ້ນກໍແຜ່ນໜຶ່ງກັບເຄິ່ງ ພໍດີເປັນສາມແຜ່ນ ສາມ ແລ້ວກໍສີ່ ຫ້າ ຫົກ ເຈັດ. ມັນເຕັມບໍ່ແຜ່ນໜຶ່ງ? ເຕັມ ແຜ່ນໜຶ່ງພໍດີເຕັມເລີຍ. ກໍມັນພໍດີເລີຍ 2 ແມັດປາຍ. ໜຶ່ງ ສອງ ສາມ ສີ່ ຫ້າ. ເຮັດທາງນອກນີ້ເອົາເນາະ ເບື້ອງນອກນີ້ຊະ ຊື້ເຜື່ອຊະ ເອົາປະມານແປດເກົ້າແຜ່ນ. ເຫຼືອກໍຈຶ່ງບໍ່ໄດ້ອັນນັ້ນພີ່ນ້ອງ ເພາະວ່າມັນກໍແຜ່ນມັນໃຫຍ່ ມັນໃສ່ລົດໃຫຍ່. ປະມານແປດຫຼືເກົ້າແຜ່ນເນາະ. ແຜ່ນ ແປດເກົ້າແຜ່ນພີ່ນ້ອງເອີຍ ຈັກຊິໄດ້ຫຼືບໍ່ພີ່ນ້ອງ ລໍເບິ່ງ. ສົມທົບນຳກັນພີ່ນ້ອງເອີຍ ໄດ້ທີ່ມີຈິດໃຈ ຕາກັບຍາຍເພິ່ນ ສົມທົບນຳກັນ ເອົາບຸນນຳກັນເດີ. ໂດຍ ເອົາບຸນນຳກັນ. ໂຕງົບນີ້ກໍມີແລ້ວ ແຕ່ວ່າຢ້ານມັນບໍ່ພໍຫັ້ນນະ ຢ້ານມັນ ເພາະວ່າ ຢ້ານມັນບໍ່ພໍ ເຄື່ອງຂອງມັນແພງ ລາຄາມັນສູງ ລາຄາມັນບໍ່ຄືກັນນະ. ໂຕທີ່ໄມ້ແປ້ນ ແລ້ວກໍກັບແຜ່ນລຽບ ແລ້ວກໍມີໄມ້ເຊັນ ໂຕຊິໃສ່ຢູ່ນີ້ອີກ. ໄມ້ແປ້ນນີ້ເທົ່າໃດ? ໄມ້ແປ້ນນີ້ ໄມ້ແປ້ນນີ້ໄລ່ມາໃສ່ ສາມ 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 ເກົ້າ 10 12 ເລີຍເດ້ ສະເພາະແອ້ມນີ້ 12 ແຜ່ນເດ້ແອ້ມ. ແອ້ມນີ້ 12 ແຜ່ນ. ເພາະວ່າເຮົາຕ້ອງໄດ້ແອ້ມ ເພາະວ່າບໍ່ແອ້ມບໍ່ໄດ້ ມັນສູງ ພີ່ນ້ອງເອີຍ. ມີແຕ່ແອ້ມສາມແຜ່ນ ບັດໂຕຊິປູ ປູ ຕັ້ງແຕ່ເສົານີ້ໄປ ຊ່ຳນີ້ໄດ້ບໍ່? 20 ໜາ 20 ແຫຼະ. ນີ້ ເອົາແມັດນີ້ກໍໄດ້. ນຳກັນເດີ ໂຕ ຫຶ? ແມັດກໍບໍ່ມີພີ່ນ້ອງ ແມັດກໍດຶງເຂົ້າບໍ່ໄດ້ຊ້ຳ. ແມັດມັນອັນນັ້ນ. ອ້າວ ພີ່ນ້ອງ ຈ້ຳເສົາກຶກ ໜາ 20 ແມັດ ນີ້ ໜຶ່ງແຜ່ນ ສອງແຜ່ນ ມັນຖືກຢູ່ ຍາວນີ້ 2 ແມັດປາຍ 2 ແມັດມາຄູນ ພໍດີ 10 ພຸ້ນເດ້ພີ່ນ້ອງເອີຍ. ຫ້ອງໜຶ່ງນີ້ 10 ແຜ່ນ 10 ຫ້ອງນີ້ມາ 12 ແຜ່ນ ຫ້ອງນີ້ມາຫານີ້ 12 ແຜ່ນ. ແມ່ນ ກໍ 24 ແຜ່ນ 24 ແຜ່ນ ສະເພາະແຕ່ຢູ່ນີ້ ບັດຢູ່ນີ້ອີກກະ ສະເພາະປູ 12 ກະເປັນ 36 36 ແຜ່ນ. ໂອ້ 36 ແຜ່ນ. ໂອ້ຍ ຄັນບໍ່ ສະເພາະແຜ່ນລຽບ ຄັນບໍ່ແອ້ມມັນບໍ່ເປັນ ມັນໄດ້ເສຍແຜ່ນລຽບຫຼາຍອີກ ຄວາມໝາຍຫັ້ນນະ ເຮົາຕ້ອງໄດ້ແອ້ມຂຶ້ນຫັ້ນນະ ຄວາມໝາຍມັນຕ້ອງແອ້ມຂຶ້ນ. ບໍ່ ມັນເສຍແຜ່ນລຽບຫຼາຍເດ້. ມັນຊິເສຍ ສົມມຸດຖ້າຊິໃສ່ແມັດຢີ່ ແມັດຢີ່ແບບທາງຕັ້ງເນາະ ມັນກໍບໍ່ຮອດອີກນີ້ ສອງແຜ່ນກໍບໍ່ໄດ້. 36 ແຜ່ນ 36 ແຜ່ນຄູນ 36 ອັນເນາະ ຄູນຫ້າ ຄູນ ຄູນ 50 ຄູນ 50 ປະມານລ້ານປາຍບໍ່? ໂອ້ຍ ກວ່າແລ້ວ ລ້ານປາຍ ກວ່າບໍ່? ລ້ານຫ້າບໍ່? 10 ແຜ່ນ 10 ແຜ່ນກໍ 500,000 30 ແຜ່ນກໍລ້ານຫ້າ ບັດນີ້ໂຕຫົກແຜ່ນອີກກໍເທົ່າໃດ? 300,000 ລ້ານແປດ ລ້ານແປດ ແມ່ນ ເກືອບ 2 ລ້ານ ສະເພາະໄມ້ແປ້ນ 2 ລ້ານ ເກືອບ 2 ລ້ານ ສະເພາະໄມ້ແປ້ນນີ້ 2 ລ້ານ ລ້ານແປດແສນ. ແລ້ວບັດນີ້ແຜ່ນລຽບ ແຜ່ນລຽບນີ້ຊິແມ່ນ ແຜ່ນ 90 ແຜ່ນ 90 ເກົ້າແຜ່ນເນາະ ເກົ້າ ເອົາເກົ້າ ຫຼືເອົາ 10 ເອົາເກົ້າແຜ່ນ ເກົ້າ ເກົ້າ 90 ກໍຄູນເກົ້າ ກໍເປັນ 810,000 810,000 ແລ້ວກໍສັງກະສີໂຕຊິເອົາອອກມາຢູ່ນີ້ອີກປະມານ 10 ແຜ່ນໄດ້ບໍ່? 10 ແຜ່ນ 300,000 10 ແຜ່ນ 350,000 ແຜ່ນ 35 ກໍ 350,000 350,000 350,000 ລ້ານແປດ ສິບ ບວກເລີຍ 810,000 ບວກອີກ 350,000 ແລ້ວກໍເປັນ 2,960,000 ເຮົາຕ້ອງຊື້ຕະປູອີກເດ້. ມາເບິ່ງ ເບິ່ງທາງຫຼັງນີ້ໂອເຄເນາະ ທາງຫຼັງ ໂດຍ ທາງລຸ່ມກໍໂອເຄຢູ່ບໍ່? ຕົງ ໄດ້ ຕົງນີ້ປູໄມ້ແປ້ນໄດ້ຢູ່ ຕົງນີ້ ໄດ້ແລ້ວ ນ້ອງວ່າຕົງນີ້ໄດ້ແລ້ວ ໄດ້ແລ້ວ. ເພາະວ່າມັນ ຖີ່ຢູ່ ເປັນອັນນັ້ນຖີ່ ແລ້ວກໍມັນເປັນໄມ້ແກ່ນຫັ້ນນະ ມັນໄດ້ແລ້ວ ທາງລຸ່ມນີ້ໄດ້ແລ້ວ ມີແຕ່ ສັງກະສີນີ້ 10 ແຜ່ນອອກມາ ຕົວທີ່ບໍ່ໄດ້ຕົວນີ້ ອອກມາ 10 ແຜ່ນ ຢູ່ ໄມ້ເຊັນ ຊິໄປໃສ ເດ້ ໄອ້ບ່າວສາຍ. ໄປ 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 ຈັກໜ້ອຍບໍ່ໄດ້ເດ້ ໄປ ໄປ ດຽວຂ້ອຍເຮັດເອງ. ໄມ້ເຊັນນີ້ເດ້ ນັບເບິ່ງ ໄມ້ເຊັນຕົວນີ້ນີ້ນະ ໄມ້ເຊັນໃສ່ສອງ ສອງ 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 ສີ່ ແລະ ຫົກ ເສັ້ນໜຶ່ງນີ້ມັນໄດ້ຈັກແມັດ ໄດ້ບໍ່ 4 ແມັດ? ເສັ້ນໜຶ່ງມັນໄດ້ສອງອັນ ເສັ້ນໜຶ່ງໄດ້ສອງອັນ 4 ແມັດ ໜຶ່ງ ສອງ ໃສ່ວ່າ ໜຶ່ງ ສອງ ໜຶ່ງ ສາມ ສີ່ ສອງ ຫ້າ ຫົກ ຫົກເສັ້ນ ແລ້ວກໍ ຫົກ ຫົກເສັ້ນ ໄມ້ເສັ້ນ ເສັ້ນໜຶ່ງ 50 ໄມ້ເສັ້ນ 50 ບໍ່? ສ່ຳໄມ້ແປ້ນເລີຍ ໄມ້ເສັ້ນ. ຢູ່ໃສ 50? ຊື້ໂຕຢູ່ເຮືອນຄືວ່າ 80 80 ໂດຍ ເສັ້ນ 80 ເນາະ. 2,960,000 ຊື້ຢູ່ເຮືອນຄືວ່າອັນນັ້ນເດ້ ແປວ່າ 50. ລືມ 80 80 ບໍ່ມີແລ້ວ ໄມ້ເສັ້ນ 50 ນະ 80 ໄມ້ເສັ້ນຢູ່ໃສວະ 50 80 ຄູນເທົ່າໃດນະ ຫົກບໍ່? ຫົກຫຼືເຈັດ? ໃນໃຈຢາກເອົາ 10 ເລີຍ ໃນໃຈ ຊິມາໃສ່ຫຍັງກະດາກະດໍ ທາງນີ້ເດ້. ໂອ້ຍ ນີ້ ໃສ່ນີ້ ໜຶ່ງ ສອງ ສາມ ເອົາ ມັນບໍ່ມີບໍ່ແລະໄມ້ ນີ້ເດ້ ຂອງເພິ່ນເອງນຳອີກເດ້. ນີ້ ໄດ້ຢູ່ ໄດ້ ໂຕນີ້ກໍໄດ້ ນີ້ມັນຈັ່ງບໍ່ ອັນນີ້ງົບເຮົາປານໃດເດ້ນີ້ ຈັກເສັ້ນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເສັ້ນພຸ້ນ ບໍ່ວ່າຊິບໍ່ພໍ. ເຈັດ ເຈັດຢູ່ໃສ ສີ່ ມັນຍາວນີ້ ຕົວຍາວ ແມ່ນບໍ່ ຕົວສັ້ນບໍ່ຕົວນີ້? ຕົວສັ້ນອັນນັ້ນ ສີ່ ຊິບໍ່ພໍບໍ່ຊັ້ນ ໃສ່ແຕ່ຕົວນີ້ ຕົວຊິເກາະອອກມາຊື່ໆ. ໄດ້ຢູ່ ພໍເຮັດເສົາແດ່. ຕົວນີ້ນີ້ຊິແມ່ນ 6 ເຊັນ. ຫົກເຊັນ. ຕົວນີ້ນີ້ 6 ເຊັນ 6 ເຊັນຄູນ 80 ຫົກຄູນ ໄລ່ມັນເລີຍ 80 ໄລ່ຄົບເລີຍນະ ໄປຊື້ບັດດຽວມາເລີຍ 480,000 ແລ້ວກໍລົງມືເລີຍ 2,960,000 ບວກ 480,000 3,444,000. 3,444,000 ພີ່ນ້ອງເອີຍ. ແຕ່ງົບຂອງເຮົາຕອນນີ້ນີ້ແມ່ນມີແຕ່ໄມ້ແປ້ນກັບແຜ່ນລຽບ. ໄປລໍຖ້າເບິ່ງອີກບັດນີ້. ໂດຍ ມີແຕ່ເຮົາເຮັດສ່ຳງົບຂອງເຮົາກ່ອນຫັ້ນນະ. ແມ່ນ ກໍຄັນເປັນເງິນໄທກໍປະມານຢູ່ 6,000 ແມ່ນບໍ່? 5,000 5,000 ປາຍ. ໂດຍ. ກໍບໍ່ຫຼາຍພີ່ນ້ອງ ກໍໝົດບໍ່ຫຼາຍ ເພາະວ່າເຮົາຕໍ່ເຕີມເຮືອນເກົ່າເດ້. ໂດຍ ແບບເຮົາຕໍ່ເຕີມພໍໃຫ້ເພິ່ນໄດ້ຢູ່ ນອນອຸ່ນຊະ. ຄືນ້ອງບຸດສະບາກໍໄດ້ຜ່ານມາໃນຈຸດທີ່ວ່າເຮືອນຊານບ້ານຊ່ອງກໍແບບ ມື້ນີ້ນີ້ມີແຕ່ເພິ່ນຊິອັນນັ້ນ ປຸງໄພບັດອັນນັ້ນນອນກ່ອນເດ້ພີ່ນ້ອງເອີຍ ເພາະວ່າແນວບ່າວສາຍກໍໄດ້ມ້າງອອກໄປເດ້ ເອົາໄພບັດ ມ້າງແລ້ວກໍຄິດໄລ່ ໂດຍ ແລ້ວມື້ແລງກໍຊິຄິດໄລ່ອີກຕໍ່ພີ່ນ້ອງເອີຍ ແລະໂຕທີ່ວ່າໂຕຊິກໍ່ອອກມານີ້ ຖ້າວ່າເພິ່ນຊິແອ້ມຢູ່ບ່ອນນີ້ເປັນເຮືອນຄົວກໍປົກກະຕິ ໂຕໝ່ອງນັ້ນຫັ້ນເດ້ ໂຕນ້ອງວ່າຫັ້ນ ນັ້ນເນາະ ຍັງໃຊ້ໄດ້ເດີ ຖ້ານັ່ງໃຊ້ໄດ້ ບາງທີແອ້ມເຮືອນຄົວຕໍ່ ໃຊ້ ຂຶ້ນໄດ້ບໍ່ ຂຶ້ນໄດ້ບໍ່? ອ້າຍ ອັນຕະລາຍ ນີ້ເດີ ນີ້ຫັ້ນເດ ເອົາໄປແອ້ມເຮືອນຄົວໄດ້ໂຕນີ້ ເພາະວ່າເຮົາຊິແອ້ມໄປທາງນີ້ ນີ້ບ່ອນເພິ່ນຊິດັງໄຟຫັ້ນນະ ຢູ່ນີ້ກໍເພິ່ນຊິນັ່ງ ເພາະວ່າມັນຮ້ອນ ເພິ່ນຊິບໍ່ແອ້ມຢູ່ນີ້ ມັນຮ້ອນນະ ຫັ້ນເດໂຕນັ້ນ ເອົາມາແອ້ມໄດ້ ດັງໄຟມັນຈຶ່ງບໍ່ດຳ ໂດຍ ເຮົາແອ້ມເປັນປົກກະຕິມັນບໍ່ດຳເດ້ ແມ່ນ ເຮົາຈະຕ້ອງແອ້ມອັນນີ້ ມັນບໍ່ດຳແດ່ ໂດຍ ຕື່ມກໍຄວັນມັນອອກສະດວກພີ່ນ້ອງ ໂດຍ ພັກຜ່ອນ ພາໄປເບິ່ງທາງຫຼັງ ກໍຄົບ ທາງໃນກໍໄດ້ຖ່າຍໝົດແລ້ວພີ່ນ້ອງ ແປ້ນນີ້ຕ້ອງໄດ້ປູແຫຼະ ແປ້ນນີ້ຕ້ອງປູ ເພາະບໍ່ໄດ້ຖ້າບໍ່ປູ ແປ້ນນີ້ແມ່ນ 36 ແຜ່ນລວມທັງໝົດ ແມ່ນ ໆ ເທິງປູເທິງອັນນັ້ນ ແລະໂຕໃສ່ອັນນີ້ກໍແມ່ນລວມໝົດກໍ 36 ແຜ່ນ ສົມທົບນຳກັນພີ່ນ້ອງເອີຍ ເບິ່ງ ຄືນ້ອງບຸດສະບາກັບບ່າວໄຊນີ້ກໍຊິແມ່ນຊ່ອຍໄດ້ແຕ່ເຫື່ອແຮງພີ່ນ້ອງ ຊ່ອຍໄດ້ແຕ່ເຫື່ອແຮງ ເຮົາເອງກໍບໍ່ມີ ແຕ່ວ່າມີໃຈ ທາງຫຼັງ ນີ້ເດ້ທາງຫຼັງ ເພິ່ນຊິແອ້ມແບບເປັນແຜ່ນເລີຍເດ້ນີ້ ຊິແອ້ມແບບເປັນແຜ່ນເລີຍພີ່ນ້ອງ ທາງຫຼັງນີ້ບໍ? ແມ່ນ ແອ້ມແບບໃດເປັນແຜ່ນ? ອັນນັ້ນເດ້ ແຜ່ນນີ້ສັງ ໄມ້ສັງໄພ ໂອ້ ໃສ່ເປັນແຜ່ນເລີຍ ໂດຍ ແຜ່ນໜຶ່ງນີ້ ແຜ່ນໜຶ່ງ ໄມ້ພຸງນະ ມັນໃຫຍ່ ແຜ່ນໜຶ່ງ ໄມ້ພຸງ ໂຕອັນນັ້ນຫັ້ນເດ້ ໂຕປານກາງ ແມ່ນໆ ຍາຍເພິ່ນປູກໝາກພິກ ປູກໝາກພິກເອົາໄວ້ ທາງຫຼັງນີ້ກະ ເພາະວ່າເຮົາໄດ້ເອົາຂຶ້ນແຜ່ນລຽບນີ້ ປະມານ ຄັນວ່າແປ້ນສາມແຜ່ນນີ້ຮອດພີ້ເດ້ ຂຶ້ນແຜ່ນລຽບຈ້ຳເລີຍເດ້ນີ້ ແຜ່ນລຽບພໍດີຈ້ຳເລີຍ ແມ່ນ ໂດຍ ໄດ້ເທົ່າໃດ ບາງຢ່າງ 36 ເນາະ ໂດຍ ລວມທັງໝົດເທິງປູ ແລ້ວກະເທິງແອ້ມໂຕນີ້ກະແມ່ນເປັນ 36 ແຜ່ນ ແລ້ວກະໄມ້ເສັ້ນໂຕຊິອັນນັ້ນຢູ່ນີ້ນີ້ແມ່ນຫົກເສັ້ນ ຫົກໂຕ ຫົກໂຕຊະ ຫົກໂຕເນາະ ແມ່ນ ຫົກໂຕ ໂຕໜຶ່ງ 80 ແຕ່ວ່າແອ້ມທາງນອກເປິງນີ້ເດ ປູນອກເປິງບໍ່ໄດ້ປູບໍ່? ແບບໃດ ປູນອກເປິງແບບໃດ? ຕ້ອງລໍເບິ່ງອີກໂຕນັ້ນ ເພາະວ່າເຮົາຍັງຊິໄດ້ເກາະເບິ່ງເນາະ ໂດຍ ຖ້າວ່າມັນມີໄມ້ແປ້ນໂຕຊ່ຳອັນນັ້ນ ພໍເຮົາຊິອັນນັ້ນ ເຮົາກໍໃສ່ນີ້ເດ້ ແບບນີ້ກໍຊິບໍ່ໄດ້ບໍ່? ເພາະວ່າຂອງເພິ່ນກໍມີແດ່ເດນີ້ ໂຕເກົ່າ ໂດຍ ພີ່ນ້ອງເອີຍ ແບບນີ້ເດ້ ກະໂຕຢູ່ເທິງນຳອີກຫັ້ນແດ່ເດ້ ໂຕນີ້ກໍໄດ້ ເພາະວ່າມັນແຂງ ແລ້ວກໍນີ້ເດ້ ນີ້ເດ້ ທາງນີ້ກໍມີ ມີບໍ່ຫຼາຍ ໂດຍ ນອກເປິງຍັງ ນອກເປິງນີ້ຍັງບໍ່ຮູ້ວ່າຊິເກາະສ່ຳໃດ ຊິເກາະສ່ຳໃດ ເອົາ ຊິເກາະໃຫຍ່ບໍ່? ຍັງບໍ່ຮູ້ ຄືວ່າຍັງບໍ່ຮູ້ ເພາະນອກເປິງມັນຈະຊິເອົາອອກມາແຕ່ນີ້ນີ້ນະ ຄວາມໝາຍຫັ້ນ ເອົາອອກມານີ້ນີ້ນະ ວ່າຊິຈັກແມັດ ໂອ້ຍ ເຮືອນມັນສ່ຳນີ້ ຊິເອົາຫຼາຍກວ່າເຮືອນໂຕນັ້ນກໍບໍ່ໄດ້ແຫຼະ ບະ ໂອ້ ມັນກໍຕ້ອງເອົາໃຫ້ມັນສ່ຳອັນນັ້ນ ສ່ຳກັນ ບໍ່ແຫຼະ ມັນສ່ຳກັນ ມັນກໍຊິອັນນັ້ນອີກແຫຼະ ມັນກໍສ່ຳເຮືອນຫຼັງໜຶ່ງນີ້ແຫຼະ ຄັນວ່າຊິເອົາສ່ຳກັນ ສ່ຳໃດ ເຮົາກໍຕ້ອງເອົາມັນຫຼຸດກວ່າເຮືອນໃຫຍ່ ສ່ຳໂຕເກົ່ານີ້ເນາະ ໂດຍ ກໍສ່ຳໂຕເກົ່າຫັ້ນແຫຼະ ເພາະວ່າເຮືອນມັນເປັນຊົງແບບນີ້ ທີ່ເພິ່ນເກາະອອກມາສ່ຳນີ້ ມັນກໍຖືກແລ້ວ ເພິ່ນເກາະຫັ້ນນະ ເອົາໂຕນີ້ນີ້ແບບເປັນຊົງເກົ່ານີ້ເລີຍ ເຮົາກໍມີແຕ່ມຸງສັງກະສີມາ ແຕ່ມຸງສັງກະສີ ໂດຍ ຖ້າວ່າແບບນັ້ນ ຖ້າວ່າຊິເອົາກວ້າງ 10 ແຜ່ນຫຼາຍກະ ໂອ້ ໜຶ່ງ ສອງ ເຮືອນມັນຊົງສ່ຳນີ້ ຊິເອົາເຮັດໃຫຍ່ ກໍບໍ່ໄດ້ວ່າດອກວ່າຊິເອົາກວ້າງອີ່ຫຼີຫຼໍ ຢ້ານວ່າຫັ້ນແຫຼະ ກວ້າງອີ່ຫຼີຫຼໍ ມັນກໍຊິເປັນເຮືອນອັນນັ້ນເລີຍ ຊິເປັນເຮືອນໃຫຍ່ເລີຍ ເປັນເຮືອນຫຼັງ ໜຶ່ງເລີຍເດ້ ເປັນເຮືອນໃຫຍ່ເລີຍແຫຼະ ເອົາກວ້າງໃຫຍ່ສ່ຳນັ້ນເນາະ ກໍເອົາສ່ຳນີ້ແຫຼະ ມັນເອາະເຈາະ ນີ້ພໍດີແຫຼະນີ້ ແຕ່ນີ້ນີ້ມັນບໍ່ຊື່ນີ້ ເຮົາກໍເອົາສ່ຳເສົາໂຕນີ້ ແມ່ນ ເອົາສ່ຳເສົາໂຕນີ້ ແຕ່ໂຕນີ້ຕ້ອງຮອດພີ້ແຫຼະ ເພາະວ່າບ່ອນນີ້ເຮືອນຄົວເດ້ ໂຕນັ້ນນອກເປິງຫັ້ນນະ ຊິເອົາໃຫ້ມັນສະເໝີກັນແບບນັ້ນບໍ່? ແນວນັ້ນແຫຼະ ມັນພໍບໍ່ເປັນຕິ ຊິດັງໄຟບໍ່ເປັນອີກ. ເຮັດບ່ອນນີ້ແມ່ນບ່ອນດັງໄຟເລີຍນະນີ້ ກໍອອກມາແມ່ນດັງໄຟເລີຍນີ້. 30 ແຜ່ນກໍບໍ່ພໍແລ້ວຊັ້ນ. ສັງກະສີນີ້ພໍ ພໍ ນີ້ກໍບໍ່ຮອດ 30 ນີ້. ບໍ່ຮອດ ເອົາ ບໍ່ຮອດຄືຊິເອົາ 10 ຊັ້ນ. ເອົາ ໂອເຄພີ່ນ້ອງ ກໍຄືໄດ້ຄິດໄລ່ເປັນທີ່ຮຽບຮ້ອຍແລ້ວ ກໍສະຫຼຸບນີ້ແມ່ນໄມ້ແປ້ນນີ້ 36 ແຜ່ນ ສັງກະສີນີ້ແມ່ນ 10 ແຜ່ນ ແລ້ວກໍໄມ້ເສັ້ນນີ້ແມ່ນຫົກໂຕ ຫົກໂຕ ໄມ້ເສັ້ນ ລວມກະ 3,400,000. ໂດຍ ລວມໝົດ ລຳພັງກໍບໍ່ຊື້ເປັນໄງ ລຳພັງ 3,400,040 ອັນນີ້ເຮົາບໍ່ໄດ້ໄລ່ເດ້ ໂຕວ່າຊິຊື້ຕະປູມາຕອກອີກ. ຕະປູຫຍັງ. ໂດຍ ປະມານ 3 3 ລ້ານ. ແຕ່ວ່າງົບນີ້ແມ່ນ ກໍຄືຖ້າເຮັດນີ້ແມ່ນບໍ່ຮອດ 5 ລ້ານເນາະ. ບໍ່ຮອດ 5 ລ້ານ. ໂດຍ 3 ລ້ານປາຍ. 3 ລ້ານປາຍ. 3 ລ້ານ 3 ລ້ານ 8 3 ລ້ານ 9 ຊື້ຕະບອກຕະປູ. ໂດຍ ກະວ່າເລື່ອງແຮງນີ້ ບ່າວໄຊທຸ່ມເທໝົດພີ່ນ້ອງເອີຍ. ຄ່າຢູ່ຄ່າກິນ ບ່າວໄຊກະຊິຫາຂ້ອຍກິນເທົ່ານັ້ນແຫຼະ ກິນແຈ່ວກິນຈຸ. ມີແຕ່ເຮົາເອງ ບໍ່ເປັນຫຍັງ ກິນແຈ່ວກິນຈຸ ກິນຫຍັງກະໄດ້ພີ່ນ້ອງເອີຍ. ຊິເຮັດໃຫ້ມັນພໍໄດ້ຕົ້ນຕາກັບຍາຍແຫຼະພີ່ນ້ອງເອີຍ ເພາະວ່າກະບໍ່ຫຼາຍພີ່ນ້ອງ ບໍ່ຫຼາຍບໍ່ຫຼວງດອກ ບ່າວໄຊກະບໍ່ມີພີ່ນ້ອງເອີຍ. ແຕ່ຊ່ວຍເປັນເຫື່ອແຮງ ຊ່ວຍ ມີແຕ່ວ່າຖ້າມີອີກສົມທົບກະສົມທົບມາໄດ້ເດີພີ່ນ້ອງເດີ ກະເພາະວ່າຊິລົງມືເລີຍພີ່ນ້ອງ ເພາະວ່າໃນມື້ນີ້ໄດ້ມ້າງແລ້ວນະ ຖ້າສົມມຸດມ້າງນີ້ແຫຼະບໍ່ໄດ້ເຮັດ ຝົນຕົກ ວຽກຕາກັບ ແຕ່ວ່າງົບກະມີຢູ່ເນາະ ມີແຕ່ວ່າມັນບໍ່ຫຼາຍພີ່ນ້ອງເອີຍ ກະ ມີແຕ່ບໍ່ຫຼາຍ ພໍໄດ້ແອ້ມຫັ້ນນະພີ່ນ້ອງເອີຍ. ພໍໄດ້ແອ້ມແລ້ວກະປູ ໄດ້ປູ ແຕ່ຍັງທາງໜ້ານີ້ອີກ ທາງໜ້າ ແລ້ວກະໄມ້ເສັ້ນນະບໍ່ມີ. ໂດຍ ພີ່ນ້ອງເອີຍ ມີແຕ່ວ່າຊິຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ ກະຝາກຕິດຕາມ ແລ້ວກະເບິ່ງ ເພື່ອເປັນກຳລັງໃຈໃຫ້ບ່າວຊາຍພີ່ນ້ອງເອີຍ ເພາະວ່າຊິລົງມືເລີຍໃນເລັວໆນີ້ແຫຼະພີ່ນ້ອງເອີຍ ເພາະວ່າມື້ນີ້ເນາະໄດ້ມ້າງເດ້ ຖ້າຝົນຕົກມານີ້ຮຽບຮ້ອຍ ປຽກ ປຽກເບິດ. ມື້ແລງນີ້ເພິ່ນກໍຊິນອນແບບນີ້ແຫຼະ. ມື້ແລງກໍຊິນອນແບບນີ້ແຫຼະ ດຽວຊິໃຫ້ບອກເພິ່ນປິດເອົາ ເອົາ ເພື່ອບໍ່ໃຫ້ລົມພັດລົມຫຍັງ. ທຳອິດນີ້ຕຸ່ມຍຸ່ມເລີຍເດ້ພີ່ນ້ອງເອີຍ ຕອນທີ່ວ່າສາຍມ້າງນີ້ ຕຸ່ມຍຸ່ມເລີຍ. ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ບ່າວຊາຍກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດວງປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີ ພໍ່ແມ່ FC ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດພີ່ນ້ອງເອີຍ. ເອົາ ພົບພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ບ່າວຊາຍກັບນ້ອງບຸດສະບາກະຊິຂໍຕົວລາໄປນອນໄປກ່ອນພີ່ນ້ອງ. ໄປນອນອີ່ຫຍັງ ໄປກ່ອນ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ. ໂດຍ ບາຍບາຍ ບາຍເດີພີ່ນ້ອງ ບາຍບາຍ ຕາກ້ອງ.